ໄປຕໍ່ກັນທີ່ຄະນະກວດກາພັກແຂວງຈຳປາສັກ ເຊື່ອມຊຶມເອກະສານ ພ້ອມທັງມອບຫຼຽນການລະນຶກ 50 ປີ ແລະ ໃບຍ້ອງຍໍໃຫ້ແກ່ພະນັກງານ. ວັນທີ 21 ກໍລະກົດນີ້, ຄະນະກວດກາພັກລັດແຂວງຈຳປາສັກ ເຊື່ອມຊຶມເອກະສານ ປະດັບຫຼຽນການລະນຶກ 50 ປີ ແລະ ມອບໃບຍ້ອງຍໍໃຫ້ພະນັກງານລັດຖະກອນທີ່ມີຜົນງານດີເດັ່ນ ບັ້ນກະກຽມກອງປະຊຸມໃຫຍ່ສຳຄັນຂອງພັກຢູ່ແຂວງໃນປີ 2024 ທີ່ຜ່ານມາ. ກອງປະຊຸມໄດ້ຈັດຂຶ້ນຢູ່ຫ້ອງປະຊຸມຄະນະກວດກາພັກແຂວງ ໂດຍການເປັນປະທານຂອງທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ມີທ່ານ ໄຊຍະກອນ ລາດສິນສະຫງວນ ຮອງຫົວໜ້າຄະນະຈັດຕັ້ງແຂວງ, ພ້ອມດ້ວຍຄະນະພັກ, ຄະນະກວດກາພັກແຂວງ, ມີພະນັກງານອາວຸໂສບຳນານ, ສະມາຊິກພັກ ແລະ ພະນັກງານລັດຖະກອນພາຍໃນຄະນະກວດກາພັກແຂວງເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານເອກະສານຈັດຕັ້ງປະຕິບັດຕາມມະຕິກອງປະຊຸມລັດຖະບານສະໄໝສາມັນ ເລກທີ 629/ຫວຂ ປະຈຳເດືອນພຶດສະພາ ປີ 2026, ຜ່ານເອກະສານແຜນພັດທະນາວຽກງານກວດກາຂອງຄະນະກວດກາພັກແຂວງແຕ່ປີ 2026 ຫາປີ 2030. ພ້ອມນີ້ກໍໄດ້ຜ່ານລັດຖະດຳລັດຂອງປະທານປະເທດ ເລກທີ 321/ປປທ ລົງວັນທີ 1 ທັນວາ ປີ 2025 ວ່າດ້ວຍການປະດັບຫຼຽນການລະນຶກ 50 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນ ທັງປະຈຳການ ແລະ ພະນັກງານບຳນານ, ນັກທຸລະກິດ, ຜູ້ປະກອບການພາຍໃນແຂວງ ລວມທັງໝົດ 18,377 ທ່ານ, ຍິງ 4,826 ທ່ານ. ໃນນັ້ນ, ພະນັກງານຄະນະກວດກາພັກແຂວງມີ 20 ທ່ານ, ຍິງ ສີ່ທ່ານ, ພະນັກງານຍົກຍ້າຍ ສອງທ່ານ, ພະນັກງານບຳນານ ເກົ້າທ່ານ ທີ່ມີຜົນງານຄຸນງາມຄວາມດີພົ້ນເດັ່ນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະ 50 ປີທີ່ຜ່ານມາ. ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງເລກທີ 351/ຄປຂຈສ ວ່າດ້ວຍການອະນຸມັດໃບຍ້ອງຍໍຂັ້ນແຂວງໃຫ້ພະນັກງານລັດຖະກອນອົງການກວດກາລັດແຂວງ ທີ່ມີຜົນງານດີເດັ່ນໃນບັ້ນກະກຽມກອງປະຊຸມໃຫຍ່ສຳຄັນຂອງພັກ ຢູ່ແຂວງຈຳປາສັກໃນປີ 2024 ທີ່ຜ່ານມາ ຈຳນວນ 45 ທ່ານ, ຍິງ 15 ທ່ານ. ຜ່ານຂໍ້ຕົກລົງຂອງປະທານຄະນະກວດກາພັກແຂວງເລກທີ 135/ຄກພຂຈສ ວ່າດ້ວຍການອະນຸມັດໃບຍ້ອງຍໍຂັ້ນກົມກອງ ໜຶ່ງທ່ານ. ຈາກນັ້ນກໍໄດ້ປະດັບຫຼຽນການລະນຶກ 50 ປີ, ມອບໃບຍ້ອງຍໍແຕ່ລະຂັ້ນໃຫ້ແກ່ການນຳ, ພະນັກງານອາວຸໂສບຳນານ ແລະ ພະນັກງານລັດຖະກອນຂອງຄະນະກວດກາພັກແຂວງ. ໃຫ້ກຽດປະດັບຫຼຽນໂດຍທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານຄະນະກວດກາພັກແຂວງ. ທັງນີ້ກໍເພື່ອລະນຶກເຖິງຜົນງານ, ຄຸນງາມຄວາມດີ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງພະນັກງານລັດຖະກອນ, ເວົ້າລວມ, ເວົ້າສະເພາະແມ່ນບັນດານັກຮົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າທີ່ໄດ້ອຸທິດຊີວິດ, ເລືອດເນື້ອ ໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພີລະອາດຫານ, ສາມາດຍາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ຕອນທ້າຍພິທີ, ທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານຄະນະກວດກາພັກແຂວງ ກໍມີຄຳເຫັນໂອ້ລົມຊີ້ທິດເຍືອງທາງ.